ເອົາ ໂອເຄເນາະທຸກຄົນ ໄມ້ທີ່ສັ່ງໄວ້ໃນມື້ນັ້ນກໍມາເນາະ. ສະບາຍດີ. ເຂົາພໍດີເພິ່ນມາເລີຍເນາະ ເພິ່ນວ່າມີໄມ້ມາສົ່ງເລີຍ ທັງໝົດ 28 ໂຕບໍ? 28 ແຜ່ນ. 28 ແຜ່ນ ຖືກຕ້ອງເນາະ. ໂອ້ ໄມ້ທີ່ໄປສັກມື້ນັ້ນບໍ? ເອີ ເຮັດໄວເນາະ. ໄວ. ໄວພໍສົມຄວນໄດ໋. ບໍ່ມິດ. ອໍ ໜາດີພີ່ນ້ອງເອີຍ. ແຜ່ນປູ. ແຜ່ນປູ. ໂອ້ ໜາ. ສອງຄົນປາດ. ສອງຄົນປາດເນາະ. ໄປຄົນລະຈັງຫວະ. ຄັກອີ່ຫຼີ. ມັນຖືກຢູ່ເທົ່າໃດ ຈັກລ້ານ? ເບິ່ງ 28 ແຜ່ນເນາະ. ລາວເຈົ້າຄູນເບິ່ງດູ ເຈົ້າຄູນອອກມາດູ. ແຜ່ນລະ 80 28 ແຜ່ນ. 2,240,000. ຫັ້ນ ສູງແດ່ພີ່ນ້ອງເອີຍ. ເສົາດິນນີ້ບໍ່? ນີ້ບໍ່ໄດ້ບໍ່? ຢ້ານມັນກົງ. ເອີ ມາແມ່ແຫຼະ ໄດ້ຢູ່ໃນລົດ. ເອົາ ໂອເຄເນາະທຸກຄົນ ໄມ້ທີ່ສັ່ງໄວ້ໃນມື້ນັ້ນກໍມາເນາະ. ສະບາຍດີ. ເຂົາພໍດີເພິ່ນມາເລີຍເນາະ ເພິ່ນວ່າມີໄມ້ມາສົ່ງເລີຍ ທັງໝົດ 28 ໂຕບໍ? 28 ແຜ່ນ. 28 ແຜ່ນ ຖືກຕ້ອງເນາະ. ໂອ້ ໄມ້ທີ່ໄປສັກມື້ນັ້ນບໍ? ເອີ ເຮັດໄວເນາະ. ໄວ. ໄວພໍສົມຄວນໄດ໋. ຕອນນີ້ຂີ່ລົດຈັກມາກ່ອນ ແຕ່ລົດໄຖມານຳຫຼັງເນາະ. ມານຳຫຼັງ. ເອີ ດີ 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 ດີ. ແລ້ວອັນຄືບໜ້າຈັ່ງໃດ ຫຼືວ່າມີອັນງົບເຂົ້າມາອີກ ເຮົາຈະໄດ້ສັ່ງນຳເຈົ້າອີກເດີ. ໂດຍ ເນາະ. ວ້າໂຕ ຝົນກໍຢາກຕົກແດ່ມື້ນີ້ເນາະ. ຕົກອີກແລ້ວ. ເອີ ມື້ນັ້ນກໍຝົນຢາກຕົກ. ມື້ນັ້ນກໍຝົນຕົກ. ກໍພໍດີຈະໄດ້ສັ່ງ ພໍດີອັນໄມ້ໃນລັອກນີ້ເນາະ ພີ່ນ້ອງ ກໍມີຈຳນວນເງິນຢູ່ທັງໝົດອັນ 2 ລ້ານກັບອີກ 2 ແສນເນາະ. ພໍດີຈຸກກັບໄມ້ເນາະ ອັນພໍດີວ່າລະຊິໄດ້ຈ່າຍໃຫ້ເພິ່ນເບິດ ກໍພໍດີງົບທາງວາລາກໍພໍດີເບິດພໍດີເນາະ ໃນຈຳນວນເງິນຢູ່ 2 ລ້ານກັບ 2 ແສນ ພີ່ນ້ອງເອີຍເນາະ. ກໍຊິໄດ້ຈ່າຍໃຫ້ເພິ່ນຄ່າໄມ້ເນາະ ກໍເປັນງົບຂອງທາງແມ່ແກ້ວ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ປາດໄມ້ໃໝ່ເລີຍ. ຫາກະປາດແຫຼະ. ຈັກມື້ໃຊ້ເວລາປາດ? ສອງມື້. ສອງມື້ເນາະ. ໂອ້ ໄວເນາະ ຕັ້ງແຕ່ມື້ເຮົາໄປສັ່ງກໍເຮັດກັນເລີຍເນາະ. ໄວພໍສົມຄວນ ແຜ່ນລະ 80. ນີ້ພີ່ນ້ອງ ອາເບີຍກໍມາ. ເອົ້າ ສະບາຍດີອາເບີຍ. ສະບາຍດີ. ກໍພໍດີມື້ນີ້ກໍຊິໄດ້ຈ່າຍຄ່າໄມ້ເນາະ ໃຫ້ເພິ່ນ ກໍພໍດີເປັນງົບເບິດແຫຼະພີ່ນ້ອງເອີຍ ບໍ່ມີແຫຼະ ທັງງົບອາເບີຍພີ່ນ້ອງເອີຍ ກໍຍັງເຫຼືອຢູ່ 2 ລ້ານກັບ 2 ແສນ ກໍພໍດີບ່າວຫຼ້າກໍຈະໄດ້ຈ່າຍຄ່າໄມ້ໃຫ້ເພິ່ນເບິດເລີຍພີ່ນ້ອງເນາະ. ນີ້ ກໍມີ ແຕ່ວ່າຂອງອາເບີຍນີ້ກໍຍັງຂາດຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ໜ້າຈະເປັນທາງອັນ ຖ້າໄດ້ແປ້ນກໍ ແປ້ນນີ້ກໍໜ້າຈະບໍ່ພໍເນາະ. ພໍຢູ່ບໍ່? ຄິດວ່າບໍ່ພໍເນາະ. ແປ້ນແອ້ມ ໂອ້ຍ ຫຼາຍຢ່າງ ຍັງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ກໍຍັງຫຼາຍຢູ່ພີ່ນ້ອງເອີຍ ບໍ່ວ່າຈະເປັນອັນໄມ້ເສັ້ນ ໄມ້ຕ່າງໆນານາ ກໍຍັງບໍ່ທັນໄດ້ມີເນາະ. ແຕ່ງົບບ່າວຫຼ້າມີສ່ຳນີ້ ບ່າວຫຼ້າກໍຊິສັ່ງສ່ຳນີ້ກ່ອນ ໃຫ້ທາງອາເບີຍກ່ອນເນາະ. ແຕ່ວ່າເພາະວ່າບ່າວຫຼ້າກໍຕ້ອງຮັບທັງສອງເຂດເນາະພີ່ນ້ອງເອີຍ ທັງອ້າຍແກ້ວ ທັງອາເບີຍ ມັນກໍຍາກແດ່ ຈັກເພິ່ນຊິຊ່ອຍໃຜຊ່ອຍຢາພີ່ນ້ອງເອີຍ. ໃຈຕິດກັນ ແມ່ນ ມີແຕ່ໃບໄປແລ້ວຍໍເອົາ ຍໍເອົາແລ້ວກໍມຶງ. ເຂົາວ່າຢາກຂາຍ 30 ໄມ້ແປ້ນ ໄມ້ເສັ້ນລະ 20. ເຂົາໝາຍເຖິງວ່າ 20 ເສັ້ນ ບໍ່ແມ່ນ 20 ພັນ ໝາຍເຖິງວ່າ 20 ພັນ. ກໍເລີຍພາໄປເບິ່ງ ເມື່ອກີ້ນີ້ກະເພິ່ນອັນ ເຮືອນນະ ເພິ່ນເວົ້າມາບອກວ່າຈະຂາຍແຜ່ນອັນເສັ້ນລະ 20 ພັນ. ເອົ້າ ຄືວ່າຊິຖືກແທ້ເນາະ ແລ້ວກະອີ່ຫຍັງແຜ່ນລະ 30 ພັນ ກໍຄືຊິຖືກແທ້. ກໍເລີຍຕາມໄປເບິ່ງ ມັນບໍ່ແມ່ນບາດນີ້. ເພິ່ນອາດຊິເວົ້າແທ້ ແຕ່ວ່າເມືອຮອດເຮືອນແຫຼະ ໄປປຶກສາລູກປຶກສາເຕົ້າເນາະ ມັນບໍ່ແມ່ນລາຄານັ້ນໄດ໋ ວ່າຊີ້ນະ ປະມານນີ້ເນາະ. ເວົ້າຫຼືໃດໆ ເປັນເລື່ອງເຂົ້າໃຈຜິດກັນພີ່ນ້ອງເອີຍເນາະ. ກໍຖືວ່າມີແຕ່ຖ້າເບິ່ງໄມ້ເພິ່ນພີ່ນ້ອງເອີຍເນາະ. ກະ ເອີ ມາແລ້ວບໍ່? ວ້າຍ ໂອ້ ມາພໍດີເລີຍພີ່ນ້ອງ ໄວເຕີບເນາະ. ເອົາເວີຍ ເອົານະອອກມາ. ຫຼືວ່າເຮົາຂຶ້ນໄປ ມັນຈັ່ງບໍ່ກົງ ເຮົາຂຶ້ນໄປພາດໃສ່ເສົາເລີຍກໍໄດ້ເນາະ. ບໍ່ມິດ. ອໍ ໜາດີພີ່ນ້ອງເອີຍ ແປ້ນປູ. ແປ້ນປູ. ໂອ້ ໜາ ສອງຄົນປາດ ສອງຄົນປາດເນາະ ໄປຄົນລະຈັງຫວະ. ຄັກອີ່ຫຼີ. ມັນຖືກຢູ່ເທົ່າໃດ ຈັກລ້ານ? ເບິ່ງ 28 ແຜ່ນເນາະ. ລາວເຈົ້າຄູນເບິ່ງດູ ເຈົ້າຄູນອອກມາດູ. ເບີ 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 ແຜ່ນລະ 80 28 ແຜ່ນ. ໄກອີ່ເລີຍນະ. ນະ ໄກເລີຍ. 2,240,000. ນັ້ນ ກະເວລາຈະໄດ້ເພີ່ມໃຫ້ທາງອາເບີຍອີກ 40,000 ພີ່ນ້ອງເອີຍເນາະ. ກໍພໍດີໄດ້ເພີ່ມໃສ່ພີ່ນ້ອງເອີຍ ໃນງົບໂຕນີ້ເນາະ. ກໍຖືວ່າເວລາກໍຈະຈົກເງິນມາລະໃສ່ໄປອີກ 40,000 ເນາະພີ່ນ້ອງເນາະ. ກໍຖືວ່າເງິນໃນຈຳນວນຂອງອັນຜູ້ໃຫຍ່ເພິ່ນຝາກມາກະເບິດພໍດີເລີຍພີ່ນ້ອງເອີຍ. ມາລະກໍເບິດງົບເລີຍເດີເນາະ. ກໍຕ້ອງຂອບບຸນຂອບຄຸນທາງອັນແມ່ທ່ອນແກ້ວພີ່ນ້ອງເອີຍເນາະ ທີ່ຝາກເງິນໄວ້ນຳມາລະ ໃຫ້ໃຊ້ນາເບີຍພີ່ນ້ອງເອີຍເນາະ. ເລີຍກໍຊື້ໄມ້ຊື້ຫຍັງກະພໍດີທາງມາລະກໍໄດ້ເບິດ ອັນຊື້ໄມ້ຄົບຕາມຈຳນວນເນາະ. ແລ້ວກະສະເພາະເສົາດິນນີ້ກະມັນຖືກເສົາລະ 660,000 ພີ່ນ້ອງເອີຍ. ມັນຖືກເສົາລະພັນ ເພິ່ນກໍໄລ່ສູງແດ່ ເລດສູງແດ່ພີ່ນ້ອງເອີຍ. ເສົາດິນນີ້ບໍ່ ນີ້ບໍ່ໄດ້ບໍ່ ຢ້ານມັນກົງ. ມາແມ່ແຫຼະ ດຽວນີ້ຢູ່ໃນລົດ. ຢ້ານກ້ອງບໍ່ ຢ້ານກ້ອງ ກ້ອງເນາະ. ມາທຽບ ເຮົາວ່າ 40,000 ນີ້ບໍ່ລົດໃຫ້ບໍ່? ໄດ້ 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 ລົດເອົາແຕ່ອັນ 2,200,000 ເນາະ. ໄດ້ ໄດ້ ເອົາ ໂອເຄ ເອົາທາງນັ້ນຂໍນຳເພິ່ນພີ່ນ້ອງເອີຍ. ບາດນີ້ຕ້ອງຂໍແຫຼະມາ ຈະໃຫ້ໄດ້ 2 ລ້ານ ພໍດີຄົບເບິດໃນຈຳນວນເລີຍພີ່ນ້ອງເອີຍເນາະ. ຈັບຢອກໆ ມັນທັບມືທັບປາກກັນນະ. ເບິ່ງໃຫ້ເຈົ້າເບິ່ງ ນີ້ແຫຼະນະ ກິນເຂົ້າ ໄດ້ນະ ມັນຍັງບໍ່ກິນເລີຍ. ຖ້າມີງົບມາມື້ໃດກໍຈະຊິໄປຫາອີກເດີ. ໂດຍ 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 ຂອບຂອບໃຈຫຼາຍໆ ເພາະວ່າເຮົາກະໃຊ້ເງິນຕາມຈຳນວນງົບເນາະ ງົບປະມານສ່ຳໃດເຮົາກໍຊື້ໄວ້ສ່ຳນັ້ນເນາະ ຄ່ອຍໆຊື້ໄປພີ່ນ້ອງເອີຍເນາະ. ເຮົາກໍອັນຊື້ສ່ຳທີ່ເຮົາມີພີ່ນ້ອງເອີຍເນາະ. ນີ້ ນັບເດີເບີຍ ຄົບບໍ່? ແລ້ວກໍນັບເອງເຈົ້າແຫຼະ ສອງ ສີ່ ຫົກ ແປດ 10 10 ເຊັນ 10 ເຊັນ. ໜາໄດ້ໃຈຂະໜາດເນາະ ໄມ້ຊາດ ໄມ້ກຸ້ງ ໄມ້ຊາດເນາະ. ດີ ດີແລ້ວ ເສຍນາ ມັນຈະໄດ້ຜົນ ຄັກອີ່ຫຼີ ໄຮ່ນີ້ ລຳລະດັບອັນນີ້ພຸ້ນນະ ທໍ່ນ້ຳພຸ້ນກໍມີຕົວະ ນີ້ ກວ່ານີ້ກໍຍັງ ກວ່າມີເລີຍ ພີ່ນ້ອງເອີຍ. ອາເກີຍ ແຖວນີ້ເພິ່ນໃຊ້ພວກລົດເພິ່ນເອົາໄມ້ຫຍັງເຮັດ ໜ້າຈະພໍຢູ່ແປ້ນປູ ພໍຢູ່ບໍ່? ຖ້າວ່າພໍກໍໜ້າຈະແບບປະມານອີກ 10 ກວ່າແຜ່ນພີ່ນ້ອງເອີຍ ຖ້າບໍ່ພໍ. ຄວາມຍາວ 4 ແມັດແລ້ວວະ 4 ແມັດ. ກວ່ານີ້ແຫຼະ ປະມານ ເຄືອວ່າ ມາ ມາລົມ ມາແປ້ນປູກ່ອນເນາະພີ່ນ້ອງ ໜ້າຈະເບິດງົບບໍ່ທາງບາລາບັດນີ້. ໂດຍ ໂດຍ ສະບາຍດີບໍ່ພອນ? ເອົາ ກະພໍດີ ເບິດງົບພໍດີເນາະ. ກະມີຈຳນວນງົບທີ່ ສ່ຳທີ່ຄ້າງໄວ້ ເພາະວ່າເຫຼືອຊື້ເສົາ. ໂອ້ ແລ້ວກໍສັ່ງໄມ້ເພີ່ມເຕີມເນາະ. ໂດຍ ໂດຍ ສັ່ງໄມ້ເພີ່ມເຕີມກໍເລີຍ ອັນນີ້ເບິດແລ້ວນີ້ເນາະ ເບິດແລ້ວ. ກະ ນ້ຳພອນກະບໍ່ມີເລີຍ. ກະ ໂອ້ ກະຕ້ອງລໍຜູ້ໃຫຍ່ເພິ່ນ. ແມ່ນໆໆ. ກະຖ້າເກີດວ່າມີຜູ້ໃດຢາກສົມທົບອີກກະຍິນດີພີ່ນ້ອງເນາະ. ແມ່ນໆ ຍິນດີ ຍິນດີ ຍິນດີຄືເກົ່າພີ່ນ້ອງເອີຍເນາະ. ທາງສາວບຸນກະບໍ່ຮູ້ວ່າເພິ່ນມີຫຍັງແດ່ເນາະ. ແມ່ນ. ນ້ອງ ນ້ອງເບີຍ ຄືບໍ່ເຫັນເພິ່ນແຈ້ງມາເລີຍໃດ ສົງໄສບໍ່ມີ. ແຜ່ນເທົ່າໃດບໍ່ລະນີ້? ແຜ່ນລະ 80 ພັນ. ກໍພໍເອົາເນາະ. ແຜ່ນລະ 80 ພັນ ແລ້ວກະເພິ່ນກະລົດໃຫ້ອີກ 40 ພັນ. ໂອ້. ພີ່ນ້ອງເອີຍ ຫຼັງຈາກເອົາລົງຈາກລົດເສັດເນາະ ບໍ່ລະກະຈະໃຫ້ທາງອາເບີຍຕວດເບິ່ງ ມາຕວດເບິ່ງດູ ຄົບຢູ່ບໍ່? ຄົບແລ້ວ ນັບແລ້ວ ນັບແລ້ວແຫຼະ. ນັບແລ້ວ. ນັບແລ້ວ. ແມ່ນ 28 28 ຄົບຊົວເນາະ ຊົວໂອຣິໂອ ຊົວແນ່ນອນ. ຢ່າຄວາຍມັນເດີ. ໄມ້ກຳລັງ ຕົ້ນໄມ້ໃໝ່ໆ ພີ່ນ້ອງເອີຍເນາະ. ທາງບໍ່ລະກໍຈະໄດ້ນັບເງິນເລີຍພີ່ນ້ອງເອີຍ ມອບເງິນໃຫ້ທາງອັນເພິ່ນເລີຍເນາະ ກັບອັນມອບເງິນໃຫ້ເພິ່ນເອົາໄວ້ ກໍພໍດີຈຳນວນເງິນຖືກອັນກັບໄອ້ເງິນທີ່ເຫຼືອພໍດີເລີຍ ກໍພໍດີ 2 ລ້ານ 2 ແສນເນາະ. ນີ້ ເພາະວ່າບິນເກົ່າມັນກໍຍັງມີເລີຍ ພີ່ນ້ອງ ເຫຼືອຄ່າຊື້ເສົາມາ ນີ້ເນາະ. ເອົາ ພອນຈັບເຈົ້າ ນີ້ໆ ໂຕເຮົາເຫຼືອຊື້ເສົາກໍຊິປະມານນີ້. ໂອ້ ກໍບິນ ນີ້ໆ ບິນເສົາ ນີ້ ບິນເສົານີ້ມັນຊິຖືກຢູ່ ອັນ ຕົວລວມເບິດ ບິນ ບິນ ຫົກເສົາເນາະ ນີ້ ນີ້ພີ່ນ້ອງເອີຍ ນີ້ ເອົາໄວ້ນັບ ດຽວ ແມ່ນ ໄວ້ນັບ ເອົາ ນັບເບິ່ງ 3 ລ້ານ 8 ແສນເນາະ ບິນເສົາພີ່ນ້ອງເອີຍ ນີ້ 3 ລ້ານ 8 ແສນ 40 ພັນ ຈັກ ພໍດີ 1 ລ້ານເນາະ. ຫາເບີຍນັບ 2 ລ້ານ 2 ແສນ 2 ແສນ ມອບໃຫ້ເພິ່ນເປັນທີ່ຮຽບຮ້ອຍ ນີ້ເນາະ ລວມເຖິງອັນບິນຕົນເກົ່າ. ໂດຍ ໂດຍ ເອົາ ຂໍຂອບໃຈຫຼາຍໆເດີ. ຝົນກະຕົກແລ້ວພີ່ນ້ອງ ໂອ້ຍ ຟ້າແຕກຟ້າດັງ ອັນຕະລາຍ ຢ້ານແຫຼະ. ເອົ້າ ເປັນຈັ່ງໃດອາເບີຍ ບາດນີ້ຄວາມຮູ້ສຶກ? ກະຄືໄດ້ໜ້ອຍ ໄດ້ໜ້ອຍກະວ່າຫຼາຍ. ດີໃຈບໍ່? ໂດຍ. ແນມກ້ອງແດ່ ດີໃຈຢູ່ບໍ່? ໂດຍ. ເອົາ ຜູ້ເຂົ້າໄປໃນ ຜູ້ຝົນຕົກຫຶ່ນຢູ່. ເອົາ ພີ່ນ້ອງເອີຍ ເປັນຕາຢ້ານ. ຂ້ອຍປິດເນັດກ່ອນ. ໂອ້ຍ ພີ່ນ້ອງເອີຍ ຖ່າຍຄລິບກັບຫົນນີ້ ເຂົ້າໄປໃນພີ້. ເອົາ ຂອບບຸນຂອບຄຸນຜູ້ໃຫຍ່ເພິ່ນດູ. ຈັກແມ່ພີ່ສັງ ຈັກ ແມ່ທ່ອນແກ້ວ. ຂອບບຸນຂອບຄຸນເດີ ທາງແມ່ທ່ອນແກ້ວ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນມີຫຼາຍ ມີແລ້ວໃຫ້ມີຫຼາຍກ່ອນເກົ່າ ຂໍໃຫ້ເພິ່ນກິນບໍ່ບົກຈົກບໍ່ລົງ ຖ້າມື້ເຊົ້າໃຫ້ໄຫຼເຂົ້າມື້ແລງ ສາທຸ. ສາທຸເນາະ ເປັນຄວາມຮູ້ສຶກດີໃຈ. ອັນນີ້ບໍ່ ໄພຟ້າທີ່ເຂົ້າມາເນາະ. ເພິ່ນມາເຂົ້າໃຫ້ວານນີ້ເນາະ. ສາວບຸນບໍ່ທັນໄດ້ມາຈ່າຍຄ່າ ສາວບຸນໄດ້ມາຈ່າຍຢູ່ບໍ່ຄ່າໄຟຍັງເນາະ? ຍັງ. ສາວບຸນກໍບໍ່ທັນໄດ້ຖ່າຍຊ້ຳເນາະ. ສາວບຸນຮູ້ແລ້ວບໍ່ຄ່າໄຟນີ້? ເອົາ ພີ່ນ້ອງເອີຍ ບ່າວເບີຍກະ ອັນ ຄາວຽກເພິ່ນ ມີໂທລະສັບເຂົ້າເນາະ ມາລະກໍຈະຖ່າຍໃຫ້ທຸກຄົນເບິ່ງ ໄຟຟ້າມັນຈະມາແບບນີ້ເນາະ. ອັນນີ້ກໍຄືອີກດອກໜຶ່ງພີ່ນ້ອງເອີຍ ເຂົ້າມາ ເຂົ້າມາ ມາລົງກະດານຢູ່ນີ້ເນາະ. ກະດານອັນນີ້ກໍຕໍ່ປັກສຽບເຂົ້າໄປໃນອີກອັນໜຶ່ງເນາະ. ທາງບ່າວພອນຕໍ່ໄປນີ້ ໃຫ້ເພິ່ນອີກອັນໜຶ່ງນີ້ ປັກສຽບເນາະ. ເອົາ ພີ່ນ້ອງເອີຍເນາະ ກໍຖືວ່າບ່າວຫຼ້າກໍໄດ້ຈ່າຍເນາະ ໃຫ້ຄ່າທາງອັນໄມ້ທີ່ບ່າວຫຼ້າສັ່ງໄວ້ມື້ນັ້ນເນາະ ກໍເປັນຈຳນວນເງິນເນາະ ງົບສຸດທ້າຍພີ່ນ້ອງເອີຍ ກໍບໍ່ມີຜູ້ໃດທີ່ເຂົ້າມາເພີ່ມເຕີມອີກແລ້ວເນາະ. ກໍຖືວ່າງົບເປັນອັນລອບສຸດທ້າຍ ບ່າວຫຼ້າກໍມີງົບ ກໍພໍດີໃຊ້ເບິດເລີຍ ກໍເປັນຈຳນວນເງິນຂອງແມ່ທ່ອນແກ້ວພີ່ນ້ອງເອີຍ ທີ່ບ່າວຫຼ້າສັ່ງມາໃຫ້ທາງອາເບີຍເພິ່ນກໍເບິດແລ້ວເນາະ. ກໍຖືວ່າຜູ້ໃຫຍ່ທ່ານໃດກໍຢາກເພີ່ມເຕີມອີກກໍຍິນດີພີ່ນ້ອງເອີຍເນາະ. ກໍທາງບ່າວຫຼ້າເບິດງົບໃຫ້ທາງອາເບີຍແລ້ວພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິເຮັດຈັ່ງໃດຕໍ່ໄປພີ່ນ້ອງເອີຍເນາະ. ກໍຜູ້ໃຫຍ່ທ່ານໃດຢາກສົມທົບເຂົ້າມາກໍຍິນດີເດີພີ່ນ້ອງເອີຍ. ຖ້າບໍ່ມີເຮົາກໍຊິໄດ້ຍຸຕິເນາະ ຫຼືວ່າຈົບອັນເຮັດເຮືອນເນາະ ກໍຈະລໍໃຫ້ງົບປະມານມາພີ່ນ້ອງເອີຍ ຈັ່ງຊິໄດ້ເລີ່ມໃໝ່ອີກເນາະ. ແລ້ວກະສ່ວນມາກກະຕ້ອງມີງົບເຂົ້າມາ ເຮົາຈັ່ງຊິໄດ້ດຳເນີນການຕໍ່ພີ່ນ້ອງເອີຍເນາະ. ຖ້າງົບບໍ່ມີກໍເຮົາກະຊິໄດ້ຢຸດກ່ອນພີ່ນ້ອງເອີຍ ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ທາງບ່າວຫຼ້າກະເບິດພໍດີເລີຍພີ່ນ້ອງເອີຍ ງົບປະມານທາງອັນອາເບີຍເນາະ. ຕ້ອງຂອບບຸນຂອບຄຸນທາງແມ່ແກ້ວ ມີແຕ່ງົບແມ່ແກ້ວຜູ້ດຽວພີ່ນ້ອງເອີຍ ທີ່ອອກເສົາກ່ອນ ແລ້ວກໍອອກອັນທາງອັນແປ້ນກ່ອນເນາະ ແລ້ວກໍໃນສ່ວນຂອງເສົາບົນກໍເປັນສາວບຸນພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນທາງອັນສາວບຸນ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ມາຊ່ວຍທາງບ່າວເບີຍເນາະ ແລ້ວບ່າວຫຼ້າກໍມີແຕ່ງົບທາງອັນອ້າຍແກ້ວເນາະ ຈະໄດ້ໄປຊື້ແປ້ນ ແລ້ວກໍໄມ້ເສັ້ນໃຫ້ທາງອ້າຍແກ້ວຕໍ່ພີ່ນ້ອງເອີຍ. ທາງອ້າຍແກ້ວກໍມີງົບເຂົ້າມາຢູ່ ກໍບໍ່ຫຼາຍພີ່ນ້ອງເອີຍ ມີເທົ່າໃດກໍບ່າວຫຼ້າຊິໄດ້ແຈ້ງໃຫ້ຊາບອີກທີໜຶ່ງເນາະ. ເອົາ ໂອເຄ ກໍຊິໄດ້ອັນໃຫ້ທຸກຄົນຮູ້ໃນຈຳນວນເງິນເທົ່ານີ້ແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ເປັນການຊື້ໄມ້ເສັດສິ້ນເປັນທີ່ຮຽບຮ້ອຍເນາະ ທາງບ່າວຫຼ້າກໍບໍ່ມີງົບເພີ່ມເຕີມອີກເນາະ ກໍຖືວ່າເບິດຈົບສິ້ນແຕ່ພຽງເທົ່ານີ້ເນາະ. ບ່າວຫຼ້າກໍຈະໄດ້ໄປດຳເນີນການທາງເຂດອ້າຍແກ້ວຕໍ່ ເພາະວ່າມີງົບເຂົ້າມາທາງອ້າຍແກ້ວເນາະ. ກໍຕ້ອງຂອບບຸນຂອບຄຸນທຸກໆຄົນເນາະ ທີ່ຊ່ວຍເຫຼືອມາທາງອາເບີຍ ແລະ ຊ່ວຍເຫຼືອທາງອ້າຍແກ້ວເນາະ. ເອົາ ໂອເຄ ພໍ້ກັນໃໝ່ອີກຄລິບໜ້າເນາະ. ໂອເຄ ບາຍບາຍ.